ອ້າວ ສະບາຍດີໝົດສູ່ຄູ່ສູ່ຄົນເນາະ. ມື້ນີ້ຄຳປານກໍຈະມາເລົ່າເລື່ອງຄົນຈີນອີກຄືເກົ່າພີ່ນ້ອງ ທີ່ວ່າພວກເຮົາເຫັນຢູ່ໃນຂ່າວເນາະ ທີ່ວ່າເຈົ້າໜ້າທີ່ເພິ່ນໄປຈັບຄົນຈີນທີ່ວ່າຈ້າງຜູ້ຍິງຄົນລາວ ຫຼື ຄົນຕ່າງປະເທດເນາະ ມາຖືພາເກີດລູກໃຫ້ເຂົາເຈົ້າ ໂດຍຈ້າງເປັນເງິນຄ່າໂຕ ແຕ່ບໍ່ຮູ້ຈຳນວນເນາະ ແລ້ວແຕ່ຜູ້ໃດທີ່ຈະໄປເຮັດໃຫ້ມັນ ເກີດລູກໃຫ້ມັນເນາະ. ບາງຄົນກໍຖືກຕົວະໄປ ບາງຄົນກໍໄປດ້ວຍໃຈແທ້ໆ ເພື່ອຢາກໄດ້ເງິນ ເກີດລູກໃຫ້ເຂົາເຈົ້າ ບາງຄົນກໍຖືກຕົວະ. ກຸ່ມຄົນຈີນພວກນີ້ນະ ຂ້ອຍວ່າມັນຍັງບໍ່ໝົດເທື່ອພີ່ນ້ອງ ຍັງຈະມີຢູ່. ຢູ່ບ້ານເຮົານີ້ຈີນເຂົ້າມາຫຼາຍເດ້ ກໍບໍ່ຮູ້ວ່າເຈົ້າໜ້າທີ່ຈະຈັບໝົດຫຼືບໍ່ເນາະ ທີ່ວ່າເຫັນເພິ່ນຈັບຢູ່ແຂວງຫຼວງນ້ຳທາ ກໍຂໍຊົມເຊີຍເຈົ້າໜ້າທີ່ເນາະ. ກຸ່ມຄົນຈີນພວກນີ້ນະ ມັນຕ້ອງການເດັກນ້ອຍ ອັນທີໜຶ່ງລະມັນຂາຍໃຫ້ຄົນອື່ນເນາະ ຂາຍອັນນ່າ ຜູ້ຫຼັກຜູ້ໃຫຍ່ແຫຼະ ທີ່ເຂົາເຈົ້າມີສາຂາຂອງເຂົາເຈົ້າເນາະ. ອັນທີສອງມາ ເຂົາເຈົ້າເອົາອະໄວຍະວະຂອງເດັກນ້ອຍເປັນຊິ້ນສ່ວນເນາະ ໄປຂາຍ ເປັນຕັບເປັນໄຕ ບໍ່ເປັນປອດອີ່ຫຍັງກໍແລ້ວແຕ່ ອັນຕະລາຍພີ່ນ້ອງ. ໃຫ້ທຸກຄົນລະມັດລະວັງເດີພີ່ນ້ອງເດີ. ອັນຊ່ວງແລ້ວຍິນຂ່າວໆວ່າມີໂຈນລັກເດັກນ້ອຍເດັກນ້ອຍຫັ້ນນະ ຂ່າວແບບດຸເດືອດຂະໜາດບ້ານເຮົາພີ່ນ້ອງ. ຂ້ອຍວ່ານີ້ບໍ່ແນ່ເດ້ພີ່ນ້ອງ ໜ້າຈະແມ່ນກໍມີເດ້ ເພາະວ່າພວກຈີນມັນຢູ່ສາຍພວກນີ້ແຫຼະ ມັນຕ້ອງການເດັກນ້ອຍ. ປະເທດຈີນນີ້ມີຫຼາຍພີ່ນ້ອງ ເຂົາເຈົ້າໜັກສຸດຢູ່ປະເທດຈີນນະ ອັນກຸ່ມຈີນທີ່ວ່າເຂົາເຈົ້າລັກເດັກນ້ອຍ ຈະເປັນຜູ້ແຊັກຜູ້ສາວກໍແລ້ວແຕ່ນະ ເຂົາເຈົ້າລັກເຂົ້າມາຜ່າ ອັນນ່າ ຮ່າງກາຍ ເອົາຕັບເອົາໄຕໄປຂາຍ ໄປເຮັດແນວອື່ນນະ. ປະເທດຈີນນີ້ມີຫຼາຍພີ່ນ້ອງ ພີ່ນ້ອງບໍ່ເຊື່ອໄປເບິ່ງທາງຢູທູບ ຫຼືເຂົາເຈົ້າເອົາລົງເຟສນະ ເຫັນຫຼາຍ. ສະນັ້ນບ້ານເຮົານີ້ຈີນກໍເຂົ້າມາດຸເດືອດຂະໜາດ ສະນັ້ນພວກເຮົາກໍຄວນລະມັດລະວັງພີ່ນ້ອງເນາະ ກ່ອນທີ່ວ່າເຮົາຈະໃກ້ຊິດຜູ້ໃດຜູ້ໜຶ່ງເນາະ. ບາງຄົນກໍເຂົ້າມາເຮັດທຸລະກິດແບບສຸດຈະລິດ ບາງຄົນກໍເຂົ້າມາເຮັດແບບ ອັນນ່າ ສໍ້ໂກງພໍ່ແມ່ປະຊາຊົນ ທຳລາຍອີ່ຫຍັງຕ່າງໆທົ່ວໄປ ຄົນຈີນນະ. ແຕ່ວ່າຄົນຈີນນີ້ເຂົ້າມາລາວນີ້ ທີ່ເຮົາເຫັນຢູ່ໃນຂ່າວມັນກໍມີຫຼາຍ ມີເຫດການເກີດຂຶ້ນແຫຼະ ມີແຕ່ຄົນຈີນນີ້ແຫຼະ. ອັນທີໜຶ່ງມາລະແມ່ນພວກຄໍເຊັນເຕີ ຄໍເຊັນເຕີນີ້ຫຼາຍຢູ່ສາມຫຼ່ຽມທອງຄຳນະ ທີ່ວ່າເອົາຄົນລາວ ວ່າຈະເປັນຍິງເປັນຊາຍໄປເຮັດວຽກເນາະ ຈະເປັນຍິງເປັນຊາຍ ໄປໄດ້ບົດຮຽນ ໄດ້ຄວາມຮູ້ຈາກເຂົາເຈົ້ານະ ອອກມາຍັງມາຕົວະພໍ່ແມ່ປະຊາຊົນກໍມີ ຕົວະເອົາເງິນເອົາຄຳ. ໂອ້ ອັນຕະລາຍເນາະພີ່ນ້ອງ. ຄົນລາວກໍຍັງກ້າເຮັດນຳຄົນລາວອີກ ໄດ້ຄວາມຮູ້ ໄດ້ບົດຮຽນຈາກເຂົາເຈົ້ານະ. ດຽວນີ້ພັດເຫັນຂ່າວແບບນີ້ຂຶ້ນມາອີກ ຂ້ອຍກໍງຶດອັນຜູ້ຍິງທີ່ມັນກ້າເຮັດໄດ້ເນາະ ທັງທີ່ວ່າລູກເກີດມານະ ເຖິງວ່າຈະບໍ່ແມ່ນລູກແຟນລູກຜົວຂອງເຈົ້ານະ ແມ່ນຢູ່ຈີນມັນຈະສີດຢາໃສ່ອະໄວຍະວະ ຫຼືວ່າມັນນອນນຳພວກເຈົ້າ ຂ້ອຍກໍບໍ່ຮູ້ເນາະ. ເກີດເປັນລູກມາ ມັນກໍເປັນລູກຂອງເຈົ້າ ເກີດຢູ່ໃນທ້ອງຂອງເຈົ້າ ເຈົ້າຍັງກ້າເຮັດໄດ້ເນາະ ຄ້າມະນຸດທັງເປັນເລີຍອັນນີ້ນະ ຂ້ອຍງຶດເລີຍ. ໂອ້ ຖ້າພວກເຈົ້າໄດ້ເງິນຈຳນວນນີ້ ຄ່າໂຕພວກເຈົ້າໄປນະ ບໍ່ຈະເລີນດອກ. ແລ້ວກໍມີບາງຈຳນວນກໍໄປດ້ວຍໃຈແທ້ໆ ເກີດລູກໃຫ້ເຂົາເຈົ້ານະ ຕ້ອງການແຕ່ເງິນ. ປາດ ພິລຶກພີ່ນ້ອງ. ແຕ່ວ່າພວກເຈົ້າບໍ່ຄິດເຖິງຜົນກະທົບທີ່ຕາມມາໃນຊີວິດຂອງພວກເຈົ້າ. ແລ້ວກໍມີຈຳນວນໜຶ່ງເນາະ ອັນນ່າ ຜູ້ຍິງຄົນລາວເຮົາເວົ້າໂດຍຈຳນວນເດີ ຈຳນວນໜຶ່ງເນາະ ທີ່ວ່າຕາມຫາຢາກໄດ້ຜົວຈີນ ຢູ່ເຂດນອກເຂດນານີ້ມີຫຼາຍ ຢາກໄດ້ຜົວຈີນນະ ແບບຜິດກົດໝາຍ ບໍ່ຖືກຕ້ອງຕາມບ້ານເມືອງຂອງພວກເຮົາ. ກໍຍ້ອນຫຍັງ? ກໍຍ້ອນຄວາມທຸກຄວາມຍາກ ຍ້ອນເສດຖະກິດບ້ານເຮົາເປັນແບບນີ້ ຜູ້ໃດກໍຢາກສະບາຍ. ຄົນລາວເຮົານີ້ຂາດຄວາມຮູ້ຫຼາຍ ຂາດຄວາມສາມາດຫຼາຍ ກໍເລີຍຕົກເປັນເຫຍື່ອໃຫ້ມັນ. ບາງຈຳນວນຜູ້ຍິງນະ ຍ້ອນຢາກໄດ້ເງິນ ຢາກໄດ້ຜົວທີ່ວ່າມີເງິນມີສະບາຍ. ຂ້ອຍບອກເລີຍເນາະ ຈີນຈຳນວນນີ້ນະ ຢູ່ບ້ານເຂົານະ ເຂົາຫາຊອກເມຍຍາກ ເຂົາຊອກເມຍຍາກ ເພາະວ່າຜູ້ຍິງຄົນຈີນນະ ເຂົາເຈົ້າຫາເງິນເກັ່ງ ເຂົາບໍ່ມັກຄົນແບບທຸກ ເຂົາມັກແຕ່ຄົນລວຍ. ຈີນພວກນີ້ເປັນຈີນທີ່ວ່າຫາເມຍຍາກຢູ່ບ້ານເຂົາ ຢູ່ເຂດນອກເຂດນາ ບາງຄົນກໍບໍ່ເຕັມ ບາງຄົນກໍພິການກໍມີ ຄົນແນວໃດກໍມີນະ. ເຂົາກໍເລີຍຈັດຫາເອົານາຍໜ້າຄົນຈີນ ແລະ ນາຍໜ້າຄົນລາວ ຊອກຜູ້ແຊກຜູ້ສາວໃຫ້ເຂົາເຈົ້າແຕ່ງດອງແບບຜິດກົດໝາຍ. ຖ້າຈະແຕ່ງຖືກກົດໝາຍມັນເຮັດບໍ່ໄດ້ດອກ. ຖ້າຈະຖືກທາງຝ່າຍເຮົາຝ່າຍເຂົາມັນແພງ ເຂົາບໍ່ມີຄວາມສາມາດເຮັດໄດ້. ເຂົາເອົາແບບງ່າຍໆ. ພວກເຮົານີ້ກະບໍ່ຄິດຜົນກະທົບເນາະ. ຜູ້ຍິງບາງຈຳນວນຢາກໄດ້ ຍ້ອນວ່າຄວາມທຸກຄວາມຍາກ ຢາກຮັ່ງຢາກມີເນາະ. ຖ້າຕົກເປັນເຫຍື່ອຂອງມັນນະ ບາງຄົນນີ້ຕີກໍມີເດ້ ໄປຢູ່ປະເທດເຂົາ. ເຮົາໄປຢູ່ປະເທດເຂົານະ ເຮົາບໍ່ຖືກຕ້ອງຕາມກົດໝາຍນະ ໄປຢູ່ປະເທດເຂົານະ ກໍຄືເກົ່າ ຂັງໄວ້ຢູ່ໃນຫ້ອງ. ຈະໂທຫາພໍ່ແມ່ຢາກເມືອ ກໍຖືກຍຶດພາສປອດ ຖືກດ່າ ບາງຄົນກໍຖືກຕີກໍມີ ບັງຄັບໃຫ້ມີລູກ ເອົາແຕ່ລູກ ສົ່ງຕົວເອງເມືອ ບາງເທື່ອກໍບໍ່ສົ່ງ ຂາຍໃຫ້ຜູ້ອື່ນຕໍ່. ສະນັ້ນເຮົາຄວນລະມັດລະວັງເດີ ໝົດສູ່ຄູ່ສູ່ຄົນເດີ. ກຳປານເວົ້າໃຫ້ທຸກຄົນເຂົ້າໃຈເນາະ. ບໍ່ແມ່ນວ່າບໍ່ໃຫ້ພວກເຈົ້າເອົາ ເອົາໃຫ້ມັນຖືກຕ້ອງຕາມກົດໝາຍພີ່ນ້ອງ. ເອົາຢູ່ບ້ານເຮົາ ຕາຍກໍຕາຍຢູ່ບ້ານເຮົາພີ້. ຄັນວ່າຢາກໄດ້ເຮັງນະ ບໍ່ມີໃຜຫ້າມວ່າບໍ່ໃຫ້ເຈົ້າເອົານະ. ຂອງກິນຢູ່ນຳຜູ້ມັກ ໃຫ້ເຈົ້າລະມັດລະວັງພີ່ນ້ອງ. ແລະກໍມີຄົນລາວເຮົາຈຳນວນໜຶ່ງ ທີ່ຄົນຈີນຈ້າງເນາະ ໃຫ້ໄປຕົວະເອົາ ຫຼໍ່ເອົາ ຊິເປັນສາວໆບໍ ໄປຕົກຢູ່ກຸ່ມພວກມັນນະ. ກໍມີພີ່ນ້ອງ ມີເດ້ ອັນນີ້ນະ. ທີ່ວ່າເຮົາເຫັນຢູ່ເຈົ້າໜ້າທີ່ເພິ່ນຈັບໄດ້ຢູ່ແຂວງຫຼວງນ້ຳທາ ໜ້າຈະມີໂຕນີ້ເນາະ. ແບບຫຼໍ່ເອົາຜູ້ສາວມາ ແລ້ວມາຕົກເຫຍື່ອ ໄປຕົກຢູ່ກັບໝູ່ຂອງມັນນະ ມາຖືພາເກີດລູກໃຫ້ພວກມັນນະ. ມີເດ້ ບາງຄົນກໍໄປດ້ວຍໃຈແທ້ອັນນີ້ນະ ຍ້ອນຢາກໄດ້ເງິນ ຍ້ອນຄວາມທຸກຄວາມຍາກພີ່ນ້ອງ. ສະນັ້ນເຮົາຄວນລະມັດລະວັງພີ່ນ້ອງ ຈະເປັນຍິງ ແລະ ຊາຍກໍແລ້ວແຕ່ເນາະ ຈະໃກ້ຊິດກັບພວກມັນ ອັນຕະລາຍພີ່ນ້ອງ. ເຮົາຄວນລະມັດລະວັງທີ່ສຸດໂຕນີ້. ເຮົາຄວນສາມັກຄີກັນ ມີຫຍັງກໍເຕືອນໄພກັນໄປພີ່ນ້ອງ. ເຮົາສາມັກຄີກັນ ປະຊາກອນຄົນລາວເຮົານ້ອຍ ປະຊາກອນຄົນລາວເຮົາກໍຄືເວົ້າແຫຼະ ຂາດຄວາມຮູ້ຄວາມສາມາດຫຼາຍ. ເຮົາກໍຄວນຮັກແພງກັນ ມີສິ່ງໃດທີ່ບໍ່ດີ ເຮົາກໍເຕືອນສອນກັນໄປພີ່ນ້ອງ. ຢູ່ນຳກັນໄປພີ່ນ້ອງ. ຄົນລາວເຮົາຮັກກັນ ຄົນລາວເຮົາເວົ້າກັນໄດ້ ຄົນລາວເຮົາຮັກແພງກັນໄດ້ ສາມັກຄີກັນໄດ້ພີ່ນ້ອງ. ສະນັ້ນກຳປານກໍຝາກສ່ຳນີ້ເນາະ. ຜູ້ໃດເຂົ້າມາເບິ່ງຄລິບນີ້ແລ້ວ ຂໍໃຫ້ລ່ຳລວຍ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງເດີ. ຄົນລາວເຮົາບໍ່ຢ່ຳຢີກັນ ບໍ່ຢຽບກຽດສັກສີເຊິ່ງກັນແລະກັນ ຮັກແພງກັນເດີພີ່ນ້ອງເດີ. ມີຫຍັງຄ່ອຍເວົ້າຄ່ອຍວ່າກັນ ຄ່ອຍໂອ້ລົມກັນ ຄົນລາວເຮົາມັນເວົ້າກັນໄດ້ເດ້ພີ່ນ້ອງເອີຍ. ເອົາ ກຳປານກໍຈະຝາກສ່ຳນີ້ເນາະ. ໃຫ້ທຸກຄົນລະມັດລະວັງແດ່ພີ່ນ້ອງ. ເອົາ ບາຍບາຍໝົດສູ່ຄູ່ສູ່ຄົນເດີ ຮັກແພງໝົດສູ່ຄູ່ສູ່ຄົນເດີ.